ປາດໂທ້ ທຸກຄົນ ຂໍສະແດງຄວາມຍິນດີກັບນ້ອງອາອາຍສຽງວິຫົກ ໄດ້ຮັບລາງວັນໃຫຍ່ ທັອບ 10 ໝໍລຳດາວຮຸ່ງຝ່າຍຍິງລະດູການ 68-69 ແລະ ອີກລາງວັນພິເສດຄືດາວຮຸ່ງດາວຈະລັດ ທ່ານຜູ້ຊົມ FC ແຟນຄລັບ. ສະຫວັດດີ ສະບາຍດີ ພົບພໍ້ກັນກ່ອນນອນກັບເຈເບົາລາວ ທ່ານຜູ້ຊົມ. ກຳລັງຈະຫຼັບ ກຳລັງຈະນອນ ເຄຍໂທລະສັບມືຖື ດັນໄປເຫັນຂໍ້ມູນຂ່າວສານ ຂ່າວໂຕໜຶ່ງກ່ຽວຂ້ອງກັບດາວເດັ່ນດາວດັງແຫ່ງວົງສຽງວິຫົກ ອາຍຸພຽງແຕ່ 13 ປີເທົ່ານັ້ນ. ຄລິບນີ້ມາອອກເຮັດຄລິບຢູ່ທາງນອກບ້ານ ຈະເຫັນໝໍ້ແຫະແຕະກະໂປະທີ່ແຂວນໄວ້ຫັ້ນ ທ່ານຜູ້ຊົມເອີຍ. ມື້ອື່ນກໍຊິໄດ້ໃຊ້ຊຸມນັ້ນແຫຼະ ແຕ່ງຢູ່ຄົວກິນ ທ່ານຜູ້ຊົມ. ພົບພໍ້ກັນຄລິບນີ້ ເອົາຈັກຄລິບກ່ອນນອນກໍແລ້ວກັນ ທ່ານຜູ້ຊົມ. ພໍ່ໆແມ່ໆວົງສຽງວິຫົກ ບາງຄົນກໍອາດຈະໄດ້ເຫັນ ບາງຄົນກໍຍັງບໍ່ທັນເຫັນເທື່ອ ເພາະວ່າຂ່າວໆໂຕນີ້ຫາກະຖືກໂພສໄປເມື່ອປະມານ 22 ນາທີທີ່ຜ່ານມານີ້ເອງ. ກ່ອນໜ້ານີ້ພວກເຮົາກໍໄດ້ເຫັນວົງສຽງວິຫົກນີ້ໄດ້ໄປແລ້ວສອງຄົນ ນັ້ນກໍຄືພໍ່ນົກ ພົງສະກອນ ແລະ ກັບນາງເອກ ແພ້ວທິດາ ແມ່ນບໍ່? ໄດ້ໄປກ່ອນໜ້ານີ້ແລ້ວ ກໍຄືຈາກເພຈອີ່ຫຍັງເກາະ ເພຈໝໍລຳພັນແທ້ນັ້ນເອງ ທ່ານຜູ້ຊົມເອີຍ. ເຊິ່ງພໍ່ຈາກະຄວ້າໄປເນາະ ທັອບ 10 ເຊິ່ງອັນນ່າ ລາງວັນທັອບ 10 ນີ້ນະ ເຂົາເຈົ້າບໍ່ໄດ້ລະບຸວ່າ ສິນລະປິນຄົນນັ້ນຢູ່ວົງນັ້ນເປັນເບີ 1 ເບີ 2 ເບີ 3 ບໍ່ເອົາເດີ. ເຂົາເຈົ້າບໍ່ໄດ້ເຮັດແບບນັ້ນ ຄືເຂົາເຈົ້າເກນມາໝົດທຸກວົງເລີຍເນາະ. ຜູ້ໃດຕິດທັອບ 10 ນັ້ນລະກະແມ່ນຈັດລາງວັນໃຫ້ເລີຍ ທ່ານຜູ້ຊົມ. ຂ້ອຍກໍບໍ່ຄິດບໍ່ຝັນວ່າມື້ນີ້ຈະເປັນມື້ຂອງອາອາຍໃດ໋ ເພາະວ່າວົງສຽງວິຫົກໄດ້ໄປຕັ້ງວ່າສອງຄົນແລ້ວ ກໍຄືນ້ອງແພ້ວທິດາກັບບອສນົກ ພົງສະກອນ ເຊິ່ງເປັນຫົວເຮືອໃຫຍ່ຂອງວົງສຽງວິຫົກ. ແຕ່ວ່າທ່ານຜູ້ຊົມເອີຍ ດ້ວຍກະແສອັນຮ້ອນແຮງ ດ້ວຍຊື່ສຽງທີ່ໂດ່ງດັງໃນລະດູການທີ່ຜ່ານມານີ້ ອາອາຍໄດ້ຮັບສອງລາງວັນຊ້ອນເລີຍ ທ່ານຜູ້ຊົມເອີຍເນາະ ຖືວ່າເປັນຂ່າວດີ. ນ້ອງມິນ ລະລິຕາ ກັບນ້ອງອາອາຍເນາະ. ອັນມິນນີ້ຂ້ອຍກໍບໍ່ຮູ້ວ່າຢູ່ວົງໃດ ວົງສຽງວິຫົກຄືກັນບໍ່. ເຫັນເພຈຫຼັກຂອງສຽງວິຫົກເຂົາເຈົ້າອອກມາໂພສເຄື່ອນໄຫວວ່າ ດາວຮຸ່ງ ດາວຈະລັດແສງ ສຸດປັງ ນ້ອງມິນ ລະລິຕາ ແລະ ນ້ອງອາອາຍ ສະກຸນນະພອນ ຕິດທັອບ 10 ໝໍລຳດາວຮຸ່ງຝ່າຍຍິງລະດູການ 68-69 ຈຶ່ງມາກວ່າຊັ້ນເດ ແລະ ລາງວັນພິເສດ ດາວຮຸ່ງ ດາວຈະລັດສ່ອງແສງ ດາວຈະລັດແສງວີຊອງ ໄດ້ແກ່ອາອາຍ ສະກຸນນະພອນ. ເຄຣດິດ ເຫັນບໍ່ ຂອບພະຄຸນແຫຼ່ງຂ່າວຈາກເພຈໝໍລຳພັນແທ້ ແຮັຊແທັກນົກ ພົງສະກອນ ແຮັຊແທັກສຽງວິຫົກ ອະລັງການໂຊ. ນີ້ຮູບນີ້ທ່ານຜູ້ຊົມນີ້ ພໍ່ເພິ່ນໄດ້ແຕ່ລາງວັນດຽວໃດ໋. ພໍ່ເພິ່ນໄດ້ແຕ່ລາງວັນດຽວ ກໍຄືອັນນ່າ ທັອບ 10 ໝໍລຳດາວຮຸ່ງ ພໍ່ນົກ ພົງສະກອນໄດ້ນະ. ແຕ່ວ່າລູກສາວອາອາຍໄດ້ນີ້ສອງລາງວັນຕິດຕໍ່ກັນເລີຍ ທ່ານຜູ້ຊົມ FC ແຟນຄລັບ. ອັນນີ້ຄືຂ່າວດີ ອັນນີ້ຄືຂ່າວໃຫຍ່ ໃນຂະນະທີ່ບອສນົກ ພົງສະກອນ ໃນຂະນະທີ່ບອສນຸກຳລັງຢູ່ທີ່ຝັ່ງລາວ ກຳລັງຊັດເຫຼົ້າຂາວ 80 ດີກີ ຈາກເມືອງບໍ່ແຕນ ແຂວງໄຊຍະບູລີ ທ່ານຜູ້ຊົມເອີຍ. 80 ດີກີ ໂທ້ ປົກກະຕິແລ້ວເຫຼົ້າເຂົາເຈົ້າຂາຍກັນທົ່ວໄປຢູ່ຕາມຕະຫຼາດເນາະ ຄັນບໍ່ແມ່ນວ່າປະຊາຊົນເຮັດເອງນີ້ ກໍຊິຢູ່ 12 ດີກີ 12 ເປີເຊັນ ຫາ 32 ເປີເຊັນ ບາງໝ່ອງມີຮອດ 45 ເປີເຊັນ ເຫຼົ້າລາວທີ່ຂາຍກັນຢູ່ຕະຫຼາດຕະລີໄດ໋. ແຕ່ວ່າໂຕນີ້ໜ້າຈະເປັນເຫຼົ້າຈາກພໍ່ໆແມ່ໆເຂົາເຈົ້າເຮັດເອງເນາະ ຜະລິດເອງຫັ້ນນະ 80 ດີກີ. ຍ່ານຸຂອງອາອາຍຊິນັອກທັນທີອອກມາໂພສ ໂອ້ຍ ບັກເບັນກັບຜູ້ໃດເກາະ ກອກເຫຼົ້າຂາວ 80 ດີກີ ວ່າຊັ້ນ. ແຕ່ກໍຫວັງວ່າຍ່ານຸກັບບອສນົກ ພົງສະກອນ ກໍຄົງຈະໄດ້ເຫັນຂ່າວໆໂຕນີ້ແລ້ວລະ ຄົງຈະສະແດງຄວາມດີອົກດີໃຈ. ປັດຈຸບັນນີ້ສະຫຼອງກັນຢູ່ເຮືອນພະເອກເບັນ ຢູ່ທາງບໍ່ແຕນ ແຂວງໄຊຍະບູລີພຸ້ນແຫຼະ. ປົກກະຕິນີ້ບໍ່ໄດ້ຍິນຂ່າວດີແບບຊີ້ ເຂົາເຈົ້າກໍຊັດກັນຕັ້ງແຕ່ສວຍບຸ້ມບັ້ມບຸ້ມບັ້ມແລ້ວເດ້. ມາໄດ້ຍິນຂ່າວດີແບບນີ້ ສະຫຼອງກັນຢ້ານຊອດແຈ້ງ ບໍ່ໄດ້ຫຼັບໄດ້ນອນຢູ່. ຄືຊິບໍ່ໄດ້ຂ້າມມາທາງຝັ່ງໄທດອກ ໜ້າຈະນອນຢູ່ບໍ່ແຕນແຫຼະທ່ານຜູ້ຊົມ ເພາະວ່າມັນເປັນເຂດຊາຍແດນ ມີແຕ່ສາຍນ້ຳເຫືອງຂັ້ນ ສາຍນ້ຳເຫືອງກວ້າງປະມານ 6-7 ແມັດເນາະ 6-7 ແມັດນີ້ແຫຼະ ຫຼືຈະອາດ 10 ແມັດນີ້ແຫຼະທ່ານຜູ້ຊົມເອີຍ ມັນມໍ່ກັນໄດ໋ ລາວໄທກະໂດດຂ້າມໄປກະໄດ້ ບໍ່ຄືຢູ່ທາງຝັ່ງຂອງ ຝັ່ງກາງ ຝັ່ງພາກກາງຫາພາກໃຕ້ໄດ໋ທ່ານຜູ້ຊົມເອີຍ. ຫຼັງຈາກໝໍລຳສຽງວິຫົກເນາະ ເພຈຫຼັກອອກມາໂພສແບບນີ້ ພໍ່ໆແມ່ໆກະເຂົ້າກັນມາໃຫ້ກຳລັງອົກກຳລັງໃຈ ເຂົ້າກັນມາປະກອບຄຳຄິດຄຳເຫັນຕ່າງໆນານາເລີຍແຫຼະທ່ານຜູ້ຊົມ. ດຽວຂ້ອຍຊິໄປອ່ານສູ່ຟັງເດີ. ນັ່ງຢູ່ກ້ອງດອກໄຟນີ້ແມ້ຕົກໃສ່ຫົວຕະຫຼອດ. ຄອມເມັນນີ້ບອກວ່າ ຍິນດີດ້ວຍຈ້າ ນ້ອງອາຍຄົນເກັ່ງ ວ່າຊັ້ນເດ. ຄອມເມັນຕໍ່ມາກໍບອກວ່າ ຍິນດີດ້ວຍຈ້າ ວ່າຊັ້ນ ເກັ່ງທັງພີ່ທັງນ້ອງເລີຍ. ໂອ້ ສະແດງວ່າລາລິຕ້າກັບອາຍນີ້ຢູ່ວົງສຽງວິຫົກ ປີໜ້ານີ້ຄົງຈະໄດ້ທຳການບ້ານໜັກ ຈະໄດ້ຊົມຫຼາຍໆຄົນເນາະ. ມີສິນລະປິນລາວໃນຢູ່ຫັ້ນຕັ້ງວ່າສອງຄົນວ່າ ແລ້ວກະຍັງມີສິນລະປິນຫຼາຍຄົນທີ່ສົນອົກສົນໃຈຢູ່ ເຮົາກໍຊິໄດ້ນຳສະເໜີທຸກຄົນເນາະ. ຄອມເມັນນີ້ບອກວ່າ ຍິນດີດ້ວຍສອງພີ່ນ້ອງ ສອງດາວຮຸ່ງ ຂໍໃຫ້ປັງໆຕະຫຼອດໄປນະຄະ ວ່າຊັ້ນເດ. ຄອມເມັນຕໍ່ມາກໍບອກວ່າ ຍິນດີດ້ວຍນະຄະ ບ່າວອ້າຍ ວ່າຊັ້ນເດ. ສຸດຍອດມາກ ດາວຮຸ່ງສຽງວິຫົກ ວ່າຊັ້ນເດ. ໂອ້ຍ ຄອມເມັນຕໍ່ມາວ່າຈັ່ງໃດເນາະ? ໂອ້ ກົດໃຈມາລັວໆເລີຍທຸກຄົນ. ຍິນດີດ້ວຍນະຄະ ວ່າຊັ້ນເດ. ຍອດຢ້ຽມເລີຍ ດາວຈະລັດຟ້າຕົວຈິງ ຍອດຢ້ຽມ ວ່າຊັ້ນເດ. ຍິນດີດ້ວຍຄະ ນ້ອງມິນ ຂໍສະແດງຄວາມຍິນດີດ້ວຍ ດາວຮຸ່ງສຽງວິຫົກ ປັງມາກໆ ດັງໄກໄປທົ່ວໂລກ ວ່າຊັ້ນເດ. ຍິນດີດ້ວຍຄັບ ຄົນເກັ່ງ ອະອາຍຄ່າ ວ່າຊັ້ນເດ. ສຸດຍອດມາກ. ນີ້ ຄອມເມັນກໍມີພຽງສ່ຳນີ້ ເພາະວ່າເຂົາເຈົ້າຫາກະໂພສ FC ແຟນຄລັບກໍຍັງບໍ່ທັນໄດ້ເຫັນ. ຕ້ອງຂໍສະແດງຄວາມຍິນດີເນາະ ກັບພໍ່ນົກ ພົງສະກອນ ກັບບອດນຸ ທີ່ດູແລຊຸບລ້ຽງດູປະຄົບປະຫງົມມາຕັ້ງແຕ່ແບເບາະກໍວ່າໄດ້ ຕອນເຂົ້າວົງການ ຮຽນຫັດຍ່າງໃຫ້ ຈົນມາເຖິງທຸກວັນນີ້ ກໍຖືວ່າອະອາຍບໍ່ເຮັດໃຫ້ຜິດຫວັງ ຖືວ່າປະສົບຜົນສຳເລັດກູ້ໜ້າກູ້ຕາ ເພີ່ມມູນລະຄ່າໃຫ້ກັບວົງສຽງວິຫົກໃນລະດູການຕໍ່ໄປນີ້ແນ່ນອນທ່ານຜູ້ຊົມເນາະ. ໄດ້ຕັ້ງວ່າສອງລາງວັນ ລາງວັນທີໜຶ່ງກໍຄືດາວຈະລັດແສງ ເປັນລາງວັນພິເສດ ອີກລາງວັນໜຶ່ງກໍຄືທັອບ 10 ໝໍລຳດາວຮຸ່ງຝ່າຍຍິງລະດູການ 68-69. ຂໍຄົນລະໜຶ່ງໄລ້ໜຶ່ງແຊກ່ອນນອນ. ໃຜມີຄຳຄິດຄຳເຫັນແນວໃດ ຢາກປະກອບຄຳຄິດຄຳເຫັນ ສົ່ງຂ່າວມາໄດ້ທາງໃຕ້ຄອມເມັນ ກົດຕິດຕາມ ທີ່ສຳຄັນຢ່າກົດຂ້າມໂຄສະນາ ເບິ່ງໃຫ້ແດ່ຈັກເລັກຈັກນ້ອຍກໍຍັງດີ. ສຳລັບຄລິບນີ້ ຂໍລາທ່ານຜູ້ຊົມໄປພຽງສ່ຳນີ້ກ່ອນເດີທຸກຄົນ. ສະບາຍດີ.